ວັດຕະກະຖາ ວ່າດ້ວຍວັດ 14 ອາຄັນຕຸກະວັດ ໜ້າທີ່ຂອງອາຄັນຕຸກະ ຈັກສະແດງວັດ 14 ຕັ້ງຕົ້ນແຕ່ອາຄັນຕຸກະວັດໄປ. ຊົງບັນຍັດໄວ້ວ່າ ພິກຂຸເປັນອາຄັນຕຸກະເປັນຕົ້ນ ຈະເພິ່ງປະຕິບັດດ້ວຍປະການໃດ? ເຮົາຕະຖາຄົດຈັກບັນຍັດອາຄັນຕຸກະວັດເປັນຕົ້ນດ້ວຍປະການຊະນີ້. ອະນາຄັນຕຸກະ ໃນອາຄັນຕຸກະວັດ ຄວາມວ່າພິກຂຸເປັນອາຄັນຕຸກະ ມາແຕ່ອາຮາມອື່ນ ມາໃກ້ອຸປະຈາລະສີມາແຫ່ງອາຮາມ ເຊິ່ງຕົນປະສົງຈະເຂົ້າໄປ ເພິ່ງທຳຄວາມເຄົາລົບ ຖອດເກີບອອກ ຕົບເສຍ ແລ້ວຄ້ອງໄວ້ໃນໄມ້ເທົ້າ ຖືເຂົ້າໄປ ຖ້າກາງຮົ່ມມາ ເພິ່ງຫຸບຮົ່ມເສຍ, ຖ້າປົກຫົວມາ ເພິ່ງເປີດເສຍ, ຖ້າເອົາຜ້າຈີວອນວາງເທິງຫົວມາ ເພິ່ງເອົາລົງວາງເສຍເທິງບ່າ. ແຕ່ນອກອຸປະຈາລະແຫ່ງອາຮາມແລ້ວ ຢ່າພ້າວ ໃຫ້ຄ່ອຍເຂົ້າໄປໃນອາຮາມດ້ວຍດີ. ເມື່ອເຂົ້າໄປ ເພິ່ງກຳນົດວ່າ ພິກຂຸເຈົ້າອາວາດປະຊຸມກັນຢູ່ໃນທີ່ໃດ ຄືໂຮງສັນ ຫຼື ມົນດົບ ຫຼື ເຫງົ້າໄມ້ ແລ້ວເພິ່ງໄປໃນທີ່ນັ້ນ, ວາງບາດລົງຂ້າງໜ້າ, ວາງຈີວອນລົງຂ້າງໜຶ່ງ, ເພິ່ງຖືເອົາອາສະນະອັນສົມຄວນແລ້ວຈຶ່ງນັ່ງ, ເພິ່ງຖາມເຖິງນ້ຳສັນ ແລະ ນ້ຳໃຊ້ໄວ້. ໃສ່ນ້ຳສັນ ໃສ່ນ້ຳໃຊ້ ຖ້າຕ້ອງການດ້ວຍນ້ຳສັນ ເພິ່ງຖືເອົາສັນ, ຖ້າຕ້ອງການດ້ວຍນ້ຳໃຊ້ ເພິ່ງຖືລ້າງຕີນ. ເມື່ອລ້າງຕີນ ເພິ່ງຫົດດ້ວຍມືຂ້າງໜຶ່ງ, ລ້າງດ້ວຍມືຂ້າງໜຶ່ງ, ຫົດນ້ຳດ້ວຍມືຂ້າງໃດ ຢ່າລ້າງດ້ວຍມືຂ້າງນັ້ນ. ແລ້ວເພິ່ງຖາມຫາຜ້າເຊັດເກີບກັບເຈົ້າອາວາດແລ້ວ ເພິ່ງເອົາມາເຊັດຕີນ. ເມື່ອຈະເຊັດ ເພິ່ງເອົາຜ້າແຫ້ງເຊັດກ່ອນ, ຈຶ່ງເອົາຜ້າປຽກເຊັດພາຍຫຼັງ. ແລ້ວເພິ່ງຊັກຜ້ານັ້ນເສຍ, ບິດສະຫຼັດຕາກໄວ້ເທິງຂ້າງໜຶ່ງ. ຖ້າພິກຂຸເຈົ້າອາວາດແກ່ກວ່າ ກໍເພິ່ງຂາບທ່ານ, ຖ້າທ່ານໜຸ່ມກວ່າ ກໍເພິ່ງໃຫ້ທ່ານໄຫວ້ຕົນ. ເພິ່ງຕາມເສນາສະນະວ່າ ເສນາສະນະໃດເຖິງແກ່ຂ້າພະເຈົ້າ, ແລ້ວເພິ່ງຖາມວ່າ ເສນາສະນະກຸດີນັ້ນ ພິກຂຸໃດຢູ່ແດ່ ຫຼື ບໍ່ໄດ້ຢູ່? ເພິ່ງຖາມໂຄຈອນຄາມທີ່ພິກຂະຈານວ່າໃກ້ ຫຼື ໄກ, ຈະຕ້ອງໄປເຊົ້າ ຫຼື ສວາຍ. ເພິ່ງຖາມທີ່ອາໂຄຈອນ ຄືບ້ານແຫ່ງມິດສາທິດຖິ ແລະ ບ້ານທີ່ເຂົາກຳນົດພິກຂຸໃຫ້ແຕ່ໜ້ອຍພຽງຈອງໜຶ່ງ ຫຼື ໃຫ້ແຕ່ອົງໜຶ່ງສອງອົງ. ເພິ່ງຖາມເສກຂະຕຸກູນ ເຊິ່ງຊົງສົມມຸດໄວ້. ເພິ່ງຖາມທີ່ຖ່າຍເວ ຖ່າຍປັດສະວະ. ເພິ່ງຖາມນ້ຳໃຊ້ ນ້ຳສັນວ່າ ທັງໃຊ້ອາບໃຊ້ສັນໃນສະໂບກຄະລະນີດຽວ ທີ່ດຽວນີ້ບໍ່? ເພິ່ງຖາມໄມ້ເທົ້າ ແລະ ກະຕິກາແຫ່ງສົງຕັ້ງໄວ້ໃນທີ່ລາງບ່ອນສັດຮ້າຍ ຫຼື ອະມະນຸດມີຢູ່. ຍ້ອນເຫດນັ້ນ ເພິ່ງຖາມວ່າຈະເພິ່ງເຂົ້າເວລາໃດ ອອກເວລາໃດ. ຖ້າກຸດີຮ້າງຢູ່ ເພິ່ງເຄາະບານປະຕູ. ຢຸດຖ້າຢູ່ຄາວໜຶ່ງແລ້ວດຶງສະຫຼັກບານປະຕູ, ຢືນຢູ່ຂ້າງນອກ ແລະ ດູທາງແຫ່ງງູ ຫຼື ອະມະນຸດ ເຊິ່ງຈະອອກມາໃຫ້ທົ່ວ. ຖ້າກຸດີນັ້ນມີຂີ້ເຫຍື້ອ ຕຽງຊ້ອນຢູ່ເທິງຕຽງ, ຕັ່ງຊ້ອນຢູ່ເທິງຕັ່ງ, ເທິງເສນາສະນະເຕັມໄປດ້ວຍໃຍແມງມຸມ, ຮັງແມງໃຍເກົ່າ. ຖ້າອາດຈະຊຳລະໄດ້ ກໍເພິ່ງຊຳລະເສຍໃຫ້ໝົດ. ເມື່ອວ່າ ເມື່ອບໍ່ອາດຈະຊຳລະໄດ້ ກໍເພິ່ງຊຳລະແຕ່ທີ່ຢູ່ຂອງຕົນ. ເມື່ອຈະຊຳລະໃຫ້ໝົດໄດ້ແລ້ວ ກໍເພິ່ງຊຳລະໂດຍໃນດັ່ງຈັກກ່າວ. ໃນເສນາສະນະວັດຕັ້ງຕົ້ນແກ່ຂົນຮື້ເຄື່ອງປູພື້ນອອກ ແລະ ປະຕິບັດດັ່ງໃນເສນາສະນະວັດ ຊຶ່ງຈະກ່າວຂ້າງເທິງ ຈົນເຖິງວ່າ ຖ້ານ້ຳໃນໝໍ້ຊຳລະບໍ່ມີແລ້ວ ເພິ່ງຕັກມາໄວ້ດັ່ງນີ້. ນີ້ແລເປັນວັດແຫ່ງພິກຂຸຜູ້ເປັນອາຄັນຕຸກະ. ຄັນຕຸກະເພິ່ງປະຕິບັດດ້ວຍດີ. ຖ້າອາໄສຄວາມບໍ່ເອື້ອເຟື້ອໃນທີ່ຈະປະຕິບັດຕາມ ຕ້ອງທຸກກົດໃນຂະນະ ປົງຈິດເສຍວ່າຈະບໍ່ທຳຕາມ. ໃຫ້ເພິ່ງຮູ້ດັ່ງນີ້ໄປທຸກໆວັດເທີ້ນ. ອາຄັນຕຸກະວັດຕັງ ຈົບ.